າ ສະບາຍດີທຸກຄົນ ສະບາຍອີກເທື່ອໜຶ່ງ ສະບາຍດີຕອນແລງທຸກຄົນ. ຕອນນີ້ຍັງຢູ່ໃນງານນາຍພານທອງສາຄືເກົ່າທຸກຄົນເລີຍ. ຕອນນີ້ທາງເພິ່ນກຳລັງແພັກອາຫານຂຶ້ນໂຕະຂຶ້ນຕັ່ງຢູ່ ຫຼາຍເປັນຫຼາຍເລີຍຄົນເອີຍ. ກ້ອຍເຂົ້າປຸ້ນເຂົ້າປາດພຽບ ໜ້າຈະຄ່ຳໆຈັກໜ່ອຍພຸ້ນແຫຼະ ບັນດາແຂກບັນດາທ່ານຈະເຂົ້າມາທຸກຄົນເອີຍ. ໂອ້ຍ ທີມງານບ່າວໄກ່ມາແລ້ວ ທີມງານລ້ຽງອີຫຼານ ປະທະກັບສຽງອີສານ. ໄປເລີຍ ເອົາແລ້ວ ເຮັດຕາເວັນນີ້ນະ ເອີຍ ໃຈມານດູດເຮັດຕາເວັນ ມາຕັ້ງແຕ່ງົວບໍ່ໄດ້ລົ້ມພຸ້ນ. ໂຢ ໂຢ ມັນບໍ່ເບິດແນວກິນຢູ່ໂຕະນີ້ ໝົດຈັກເມື່ອ. ສະບາຍດີ ສະບາຍດີ. ໂອ້ຍ ນາຍພານໃຫຍ່ກໍມາຕອນນີ້ ຊິກິນຄຳແລກແລ້ວເດ້ນີ້ ບໍ່? ໂອ້ ມາ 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 ໂຢ ເພິ່ນຈັດຕະຫຼອດເດ້. ຮະ ມາແຕ່ມື້ວານນີ້. ໂອ້ຍ ຢ້ານບໍ່ຄຸ້ມຄ່າໄດ້ມາແລ້ວເດ້. ອ້າວ ກິນຄືກັນແລ້ວນີ້ກະ ຖ້າຢູ່ກໍບໍ່ໄດ້ກິນລື່ນດອກ ຖ້າຢູ່ບໍ່ໄດ້ກິນເທື່ອ. ມາຖ້າຊື່ໆ. ເອົາ ມານັ່ງໂຕະນຳບ່າວໄກ່ຢູ່ພຸ້ນ. ກິນຂ່າວເພິ່ນໝານໝູນ້ອຍເດ້ ເພິ່ນຂ່າວວ່າໝານໝູນ້ອຍບໍ່? ເມື່ອຍແລ້ວ ໝູເຂົາເລີຍໄປເກັບເອົານະ. ແມ່ນບໍ່? ໂອ້ຍ ຂ້ອຍຄືວ່າເຫັນອັນອີນາຍນັ້ນນະ ໄດ້ນະ. ຄົນລະເຈົ້າ ຄົນລະເຈົ້າບໍ່? ອໍ ບໍ່ໄດ້ໝູ ໂອ້ ໂອ້ ໄດ້ສີ່ໂລດ. ໂອ້ ຄັກໆ ເພິ່ນໄດ້ໝູນ້ອຍທຸກຄົນເດ້. ຫົວໜ້າດອນກໍໄດ້ຕົວໜຶ່ງ ບ່າວໄກ່ກໍໄດ້ຕົວໜຶ່ງ ນາຍພານທອງສາກໍໄດ້ຕົວໜຶ່ງ ນາຍພານທອງສາກໍໄດ້ລູກມັນປັນໃຫ້ກັນໄດ້. ຂອງເຈົ້າຕົວແມ່ບໍ່ເຈົ້ານະ? ຕົວເຖິກບໍ່? ບໍ່ໄດ້ລູກເລີຍຕົວເຖິກເຈົ້າຊິ. ແມ່ນລະ ຕົວເຖິກນີ້ຄັນໄປໃສ່ຕົວແມ່ນີ້ໄດ້ລູກໄດ໋. ເສຍຄ່າແອວເດ້. ແມ່ນລະ. ຄັນວ່າບໍ່ໃຫ້ຄ່າແອວ ມີແຕ່ໃຫ້ເພິ່ນປະສົມເອງ. ໂອ້ ບ່າວບອນ ມາຫຳໆແລ້ວເນາະ. ໃຈເຢັນໆ ໃຈເຢັນ. ໂອ້ຍ ເດີນທາງໄກປານນັ້ນບໍ່? ແມ່ນບໍ່ ຂ້ອຍໄກກວ່ານະ. ຄືລະຟ້າວເມືອນີ້. ໂອ້ຍ ຂ້ອຍກໍບໍ່ໄດ້ກິນລື່ນດອກ ຂ້ອຍກໍມາກໍນອນຖ້າຢູ່ເຮືອນນີ້ ນອນຖ້າຊຸເຈົ້າ. ມາ ມາກິນເຂົ້າກັນທຸກຄົນເອີຍ. ນີ້ ມາກິນເຮົານະ ມີແຕ່ລາບ ລາບກັບອົບທຸກຄົນເອີຍ ມີແຕ່ແນວແຊບ. ມີອາການແລ້ວໄດ໋ ມີອາການແລ້ວໄດ໋. ໂທ້ ເຫຼື້ອມ ເຫຼື້ອມ. ຄຸ້ມຄ່າເນາະ ບໍ່ໄກເຮັດວຽກເນາະ. ໂອ້ຍ ການແຕ່ງໂຕຂອງຢູທູບເບີເພິ່ນ ໂທ້ ໂອ້ຍ ແຕ່ລະຄົນ ແຕ່ລະຄົນ ຄົນເອີຍ ບ່າວບອນນີ້ກະເຕັກ ປູ້ ຈັກຫິວມາແຕ່ໃສ ວ້າ ທາງເພິ່ນເຕັ້ນຂະໜາດເນາະ. ໂທ້ ເຈົ້າວ່າເຈົ້າພາບນີ້ເສີບໃໝ່ໄດ້ໄໝ? ໂອ້ຍ ກິນຍັງບໍ່ໝົດ ຕ້ອງເສີບອີກແຫຼະ. ໄດ້ບໍ່ໝົດ. ຍັງຢູ່ນີ້ ເດ້ ຍັງຢູ່ເດ້. ເຮີ້ຍ ເຫັນບໍ່ ເຂົ້າປຸ້ນກໍຍັງບັກຫຼາຍໜຶ່ງຫັ້ນນະ ສ່ຳຊິກິນ. ທີມງານບ່າວໄກ່ນີ້ ວ່າແຕ່ຂ້ອຍກິນຫຼາຍທຸກຄົນເດ້. ເບິ່ງເພິ່ນເຮັດໂລດ ປາ ຕໍ່ເຂົ້າປຸ້ນ ເຂົ້າປຸ້ນກໍເບິດແລ້ວ ອັນນັ້ນສອງຈານນີ້ ສາມຖາດ ເຂົ້າປຸ້ນນີ້ ຕາທີສາມນີ້ ກຽມເອົາມານີ້ນະ. ປານເວົ້າວ່າຂ້ອຍກິນຫຼາຍວ່າ. ເຖິງເພິ່ນແຮງກະຕິກພຸ້ນ ອັນນ້ຳເຂົ້າປຸ້ນກໍຊິເອົາໃໝ່ເດ້ ເບິ່ງຊົງໄດ້. ນັ້ນ ໂອ້ຍ ແຕ່ເສີບນ້ຳເຂົ້າປຸ້ນນີ້ນະ. ໂອ້ ເບິ່ງຖ້ວຍຈົນກອງຈົນພູນ. ຫັ້ນ ເອົານ້ຳກ້ອນມາເຢັນອີກ. ເອົາແລ້ວວ່າດອກ ໄປຈະກິນນຳເບຍອີກ. ໂອ້ຍ ມາ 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 ນີ້ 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 ມານີ້. ໂອ້ ຈອກເຈົ້າບໍ່ໄດ້ນ້ຳກ້ອນເນາະ ຈອກຂ້ອຍລະບໍ່ເຕີມໃຫ້ເລີຍ. ປາດໂທ້ ແນວນັ້ນລະຫວາ. ອັນນີ້ເຕີມໃຫ້ແຕ່ຜູ້ນັ່ງໃກ້ໆ. ອັນນີ້ໃຫ້ແຕ່ຜູ້ນັ່ງໃກ້ໆເດ້ເພິ່ນໃດ໋ ຜູ້ນັ່ງໃກ້ໆກໍເຫັນໃຈກັນແດ່. ແນວນັ້ນລະຫວາ. ທ່ານແອກກໍຍິ້ມເປີຍໆເນາະ. ອາລົມດີເດ້ ອອກມາແຕ່ບິດ ອອກມາບິດບ້ານແລ້ວເດ້. ອາລົມດີໂລດມື້ນີ້ເນາະ. ເທີ ມາຫາຜູ້ສາວຢູ່ນີ້ເດ້. ໄດ້ມືອ່ອນເຢັນແລ້ວ ຫຳລະໄດ້ເພິ່ນໃດ. ເອົາ ລອບນີ້ຖືວ່າທາງເຈົ້າພາບໃຫຍ່ເນາະ ຕາລົງເອົາຂອງຄອບຄົວ ເນາະ. ແມ່ນວ່າເຈົ້າກໍມັກຄືຂ້ອຍນະ. ໂອ້ ບໍ່ຍາດ ບໍ່ກ້າຍາດບໍ່ໄກດອກ. ໝອນພັງຈົບມານີ້ເນາະ ຂອງຄອບຄົວ ປະທານບໍລິສັດ ປະທານພົມມາຂອງຄອບ ນີ້ກໍໄດ້ ນີ້ກໍໄດ້. ດຽວທ່ານເມືອກ່ອນເດີນາຍພານເດີ. ກັບກ່ອນ. ເມືອແລ້ວບໍ່? ໂອ້ຍ ຂອບອົກຂອບໃຈຫຼາຍໆເດີ. ບໍ່ຜູ້ສາວນະ. ບໍ່ໄດ້ທຳ. ກຳລັງຊິຈັດຜູ້ສາວໄວ້ຢູ່. ໂອ້ຍ ບໍ່ໄຫວແລ້ວ. ເອົາ ຂອບອົກຂອບໃຈຫຼາຍໆ. ຂອບອົກຂອບໃຈຄືກັນ. ເດີນທາງປອດໄພເດີ. ໂອເຄ ໂອເຄ ໄດ້ ມື້ໜ້າ ມື້ໃນພົບດຽວໃໝ່. ໂອເຄ ໂອເຄ. ຍັງຢູ່ຄົບ ເນາະ ເຮົາຈະໄດ້ກັບກ່ອນ ເພິ່ນ ມາໂຮມນຳກັນ ວ່າເຮົາ ບ້ານເຮົາຢູ່ໄກ ແລ້ວຕໍ່ໄປກໍເຊີນທັງເຈົ້າສາວເຈົ້າບ່າວເນາະ. ເມືອກັນເດີ ເມືອກັນເດີ. ນ້ອງໄຊ ບຸຜາ ໄຊບຸນ ເຈົ້າບ່າວເຈົ້າສາວຄົນນີ້ກະ ທາງນ້ອງສາວຂັນທະລີ ວົງແວດລ້ອມ ເຈົ້າສາວເຈົ້າບ່າວເຮົາ ແຕ່ວ່າເຊີນພົບໄກກາງເວທີເນາະ. ເຮົາຈະໄດ້ເດີນທາງກັບແລ້ວທຸກຄົນເດ້. ໂອ້ ເປັນຫວັດຂະໜາດເລີຍ. ມາພໍ້ທີມງານກໍຖືວ່າໂອເຄທຸກຄົນເດ້. ເວົ້າຫຍອກກັນທຸກຄົນເດ້. ເວົ້ານົວຫົວມ່ວນ ຢ່າຖືສາກັນເດີທຸກຄົນເດ້. ເວົ້າຫຍອກກັນໄປນີ້ລະ. ດົນໆມາພົບໄດ້ພໍ້ກັນທຸກຄົນເດ້. ໄດ້ກັບມາຫາມາທຸກຄົນກ່ອນທຸກຄົນເດ້. ເປັນຫວັດແຮງເຈັບຄໍທຸກຄົນເດ້. ຄລິບໜ້າວິດີໂອໜ້າພໍ້ກັນໃໝ່. ສະບາຍດີ.